ວິທີແຍ່ກົ້ນເຂັມນ້ອຍງ່າຍໆ. ວິທີງ່າຍໆນີ້ນະ ຕ້ອງບອກກ່ອນວ່າເມື່ອກ່ອນນິຊາເອງກໍບໍ່ຮູ້ໃດ໋. ພໍດີວ່າໄປເບິ່ງຄລິບໜຶ່ງໃນແອັບດຳນີ້ແຫຼະ ກໍເລີຍຮູ້ ແລ້ວກໍເອົາມາໃຊ້ ແລ້ວກໍໃຊ້ເລີຍ. ກໍຄືມື້ນີ້ນິຊາກໍໄດ້ຈັດລະບຽບເຮືອນອີກ ໂຊນຂອງເສື້ອຜ້າໜ້ອຍໜຶ່ງ ແລະ ໄປເຫັນຊຸດໜຶ່ງຂອງຕົວເອງ ມັນກະເກົ່າຢູ່ ແຕ່ວ່າຖ້າໃສ່ຊຸດນັ້ນແຫຼະ ຮູ້ສຶກວ່າມີຄວາມໝັ້ນໃຈ ແຕ່ວ່າມັນມີໄໝຫຍິບນະຂາດໜ້ອຍໜຶ່ງ ນິຊາກໍເລີຍເຫັນແຫຼະ ຢາກສ້ອມມາໃສ່ ກໍເລີຍເອົາມາຫຍິບ ເອົາມາສ້ອມຫຍິບໂດຍເຂັມນ້ອຍໆອັນນີ້ເດ້ ແລະ ເຂັມນ້ອຍໆອັນນີ້ນະ ມັນຊິມີອັນນີ້ ມັນຊິມີແພແວ່ອັນນີ້ ແລະ ພໍດີວ່າປ້ານະຍ່າງມາເຫັນ ຍ່າງມາເຫັນລະປ້າວ່າ ເຂັມນ້ອຍຂະໜາດນີ້ນະ ຊິແຍ່ກົ້ນເຂັມໄດ້ແນວໃດ? ນິຊາກໍເລີຍວ່າ ມັນມີວິທີງ່າຍໆຢູ່ປ້າ ນິຊາກໍເລີຍວ່າ ນີ້ ຊິເຮັດໃຫ້ເບິ່ງ. ນິຊາກໍຈັບເຂັມຂຶ້ນມາແບບນີ້ເນາະ ມັນອັນນີ້ເດ້ ແລ້ວກໍໃສ່ແພແວ່ອັນນີ້ແຫຼະ ມັນຊິເປັນເຫຼັກນ້ອຍໆຢູ່ນີ້ເດ້ ແຍ່ເຂົ້າໄປໃນກົ້ນເຂັມເລີຍນີ້ ນີ້ ແຍ່ເຂົ້າໄປໃນກົ້ນເຂັມເລີຍ ແລະ ທີນີ້ກະເອົາໄມ້ຫຍິບຂອງເຮົານີ້ແຫຼະ ເອົາໄມ້ຫຍິບຂອງເຮົານະແຍ່ເຂົ້າໄປໃນເຫຼັກແພແວ່ອັນນີ້ ນີ້ ແລ້ວກະດຶງສ່ວນ ດຶງສ່ວນກັບມາ ນີ້ ນີ້ ມັນກະເລີຍໄດ້ແລ້ວ ງ່າຍໆ.